ຢ້ຽມຢາມເຮືອນຫຼັງໃໝ່ຂອງແມ່ກົງເດືອນ ສີຫາລາດ ທີ່ນະຄອນຫຼວງວຽງຈັນ. ເປັນເວລາຄ່ອຍຄ່ຳລົງແລງ ຈຶ່ງໄດ້ມາຮອດມາເຖິງ. ນີ້ກໍຄືລູກຊາຍຂອງຍາແມ່ກົງເດືອນ ເພິ່ນກໍມາຕ້ອນຮັບຂັບສູ່ ທັກທາຍປາໄສກັນ ຕາມແບບສະບັບຂອງລາວໆເຮົາ. ມັນກໍປຽບເໝືອນເຄືອຍາດອັນດຽວກັນ ຄ້າຍໆກັບວ່າຈາກກັນໄປນານແລ້ວກໍຈຶ່ງຫວນມາພໍ້ກັນ. ຍາແມ່ກົງເດືອນເພິ່ນກໍຢູ່ອາເມລິກາ ຝາກເງິນມາໃຫ້ລູກຊາຍປຸກເຮືອນໄວ້ຖ້າ. ສຸດຍອດ. ໄປເບິ່ງຂ້າງໃນກັນເບິ່ງ ມັນເປັນຈັ່ງໃດ. ຂ້າງໃນກໍຖືກຕົກແຕ່ງ ມີຜ້າມ່ານ ມີໂຕະນັ່ງກິນເຂົ້າ ມີໂຊຟອກໂຊຟາ ຕົກແຕ່ງຢ່າງສວຍງາມ ເປັນລະບຽບຮຽບຮ້ອຍ. ອັນນີ້ກໍຮູບຍາແມ່ກົງເດືອນເພິ່ນ ເພິ່ນໄປພັກຜ່ອນຕາມສະຖານທີ່ຕ່າງໆ ເປັນຕົ້ນກໍແມ່ນໂກເດັນເກດ ຊານຟຣານຊິສໂກ ໂຢເຊມິຕິ ສະຕູດິໂອ LA ແລະ ບ່ອນອື່ນໆ. ມີສະພາບລວມໆຈັ່ງຊີ້ແຫຼະເນາະ ຄົນແບບລາວໆເຮົາ. ອັນນີ້ກໍດ້ານເຮືອນຄົວ ອັນນີ້ກໍດ້ານຫຼັງ. ອັດທ້າຍດ້ວຍປີ້ງງົວເຜົາ ລູກຊາຍເພິ່ນຈັດຫາມາໃຫ້ ຕອນຄ້າຍຄ່ຳລົງແລງ. ເຮົາເອົາເຕັມໝາກຈົນກ້ຽງ ອີ່ມແປ້ ແລ້ວກໍຂໍອຳລາພາຈາກກັນຕາມຈຸດປະສົງ. ກໍສັ້ນໆສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ ທີ່ໄດ້ໄປແວະຢ້ຽມຢາມ ໃຊ້ເວລາອັນບໍ່ນານ ທີ່ບ້ານຍາແມ່ກົງເດືອນ. ຂອບອົກຂອບໃຈແມ່ກົງເດືອນທີ່ອະນຸຍາດໃຫ້ມາຢ້ຽມຢາມ. ຂອບໃຈນຳລູກຊາຍທີ່ຕ້ອນຮັບຂັບສູ່ເປັນຢ່າງດີ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກກາຍສະບາຍໃຈ, ຄວາມຈະເລີນ, ສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ລ່ຳລວຍເງິນຄຳຕະຫຼອດປີ ແລະ ຕະຫຼອດໄປສູ່ຄູ່ສູ່ຄົນເຖີດ. ຂອບໃຈ.